ໄກ່ພີ່ນ້ອງ ຈຸກຣຸກ ຈຸກຣຸກ. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັນອີກແລ້ວກັບຊ່ອງບ່າວຈາຍຄົນໄທບ້ານເນາະ. ມື້ນີ້ພາພີ່ພານ້ອງມາກິນເຂົ້າທ່ຽງເນາະ ກິນກັບປີ້ງໄກ່ເນາະ. ພໍດີເຂົາເຈົ້າມາຂາຍໄກ່ ແລ້ວກໍຊື້ໄກ່ນຳເຂົາປີ້ງເນາະ ປີ້ງຮ້ອນໆນີ້ພີ່ນ້ອງ ພໍດີກິນເຂົ້າທ່ຽງ ແຊບໆນຳກັນເດີພີ່ນ້ອງ. ຜັກກາດ ຜັກກະມີ ຜັກສະຫຼັດເນາະ ເດ້ ແລ້ວກໍໝາກຖົ່ວເນາະ ແຈ່ວພີ່ນ້ອງ ແຈ່ວ ເປັນແຈ່ວຊີຟູດ ງາມ. ແລ້ວກໍເຂົ້າໜຽວຮ້ອນໆນີ້ເນາະ ອາກາດກໍຮ້ອນໆ ພີ່ນ້ອງເອີຍ ເຂົ້າກໍຮ້ອນ. ມື້ນີ້ກໍຄືເກົ່າພີ່ນ້ອງ ສະຖານທີ່ຢູ່ເຮືອນເນາະ ພໍດີມີຫຼານສາວມາກິນນຳເນາະ. ສະບາຍດີ ມາກິນນຳກັນເດີພີ່ນ້ອງ ແຊບໆເດີພີ່ນ້ອງ. ມາ ບໍ່ເວົ້າຫຼາຍຍາຍຫ່າງພີ່ນ້ອງ ເອົາເລີຍເນາະ ໄກ່ ໂອ້ຍ ແຊບ. ດຽວເດີ ແກະກ່ອນ ປີ້ງໃໝ່ໆ ນ້ອງ ໂອ້ ໂຕໃຫຍ່ເນາະ ພໍດີ. ໂທ້ ແຊບພີ່ນ້ອງ ໃຫຍ່ຄັກບໍ່? ມາ ແຊບກັນພີ່ນ້ອງ. ໂອ້ ແຊບໆເດີ. ອ່ະ ໂອ້ຍ ໂອ້ ເດ້ ເອົາຕົວນີ້ບໍ່ ຫຼືຈັ່ງໃດ? ຊີກເອົາເດ້ ແຊບໆກັນເດີພີ່ນ້ອງ. ປີ້ງໄກ່ຈ້ຳແຈ່ວ ໂອ້. ແຊບໆ ເຂົ້າໜຽວ ເອົາ. ຮ້ອນພີ່ນ້ອງ. ແຊບ. ແຊບບໍ່ໝວຍ? ແຊບ. ແຈ່ວ. ໂອ້ ຄັກໆ. ເດີພີ່ນ້ອງ ກິນນຳກັນເດີ ພໍດີກິນເຂົ້າທ່ຽງເນາະ ຄືເກົ່າ ບໍ່ໄດ້ໄປທາງໃດ. ຄຳໃຫຍ່ໆໂລດພີ່ນ້ອງ ເດີ. ແຊບ. ໄກ່ສາມສາຍເລືອດນະ ບໍ່ແມ່ນໄກ່ລາດພີ່ນ້ອງ ມາຂາຍ. ຕອນເຮັດບໍ່ໄດ້ຖ່າຍຮູບເນາະ ກິນແລ້ວຖ່າຍ. ຂາຍໄງ. ຕັບ ສະຫຼັດກອບ. ໂອ້ ແຈ່ວນ້ອຍໆ ປັບໆ ເລີຍພີ່ນ້ອງ ແຈ່ວຊີຟູດຕຳເອງ. ມາເດີ ໄປຢາກພີ່ນ້ອງ ກິນນຳກັນ ແຊບໆ. ເຜັດວ່າ ບໍ່ເຜັດບໍ່ຈ້ຳກໍໄດ້. ຕີນໄກ່ກຸກໆໆໆ ພີ່ນ້ອງ. ບໍ່ໄດ້ຕັດເລັບມັນ. ຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງ. ແຊບຫຼາຍ ແຊບຫຼາຍ. ແຊບແຮງ. ປີ້ງທາປາແດກເນາະ ໂອ້ ຫອມກຸ້ຍ ປາແດກ. ກອບໆ ໜັງ. ແຊບໆເນາະ. ເອົາ ມັກກິນຫຼ້າເນາະ ຫຼານສາວບໍ່ມັກເຂົ້າເພິ່ນວ່າ. ຖົ່ວ ຖືກແທ້ເນາະພີ່ນ້ອງ ປີ້ງໄກ່ຕ້ອງມີຕຳບັກຫຸ່ງເນາະ ແຕ່ວ່າບໍ່ໄດ້ຕຳ ເພາະວ່າບໍ່ໄດ້ໄປຕະຫຼາດ ບໍ່ໄດ້ໄປຊື້ບັກຫຸ່ງມາຕຳ ກໍເລີຍກິນປີ້ງໄກ່. ແຊບ ແຊບ. ຕີນເຄ່ຍຈຽວ ຕີນໄກ່ນະ ບໍ່ແມ່ນຕີນຄົນນະພີ່ນ້ອງ. ງາມ ມັນກໍຊີ້ນໝົດ. ຊິເລີ່ມບໍ່? ເລີ່ມກິນເນາະ. ເດັດ ຕັດເລັບອອກກ່ອນພີ່ນ້ອງ ລືມຕັດຕອນປີ້ງ. ເອົາ ມັກເລັບກໍເລັບ. ແຊບໆເດີພີ່ນ້ອງເດີ. ກິນນຳກັນເດີພີ່ນ້ອງ. ຈິກເອົາ. ແຊບເນາະພີ່ນ້ອງ. ຈຸກກຸກ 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 ຫົວໄກ່ພີ່ນ້ອງ ຈຸກກຸກ ຈຸກກຸກ. ກົ້ນພີ່ນ້ອງ ກົ້ນໄກ່ ໂອ້ຍ ແຊບ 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 ພີ່ນ້ອງເອີຍ ກົ້ນໄກ່ນະ. ຍັງບໍ່ໄດ້ກິນຊ້ຳ ເດ້ ໃຜກິນໄກ່ບໍ່ໄດ້ກິນກົ້ນກໍສ່ຳກັບ ຄືເຂົາວ່ານະ ສ່ຳກັບບໍ່ໄດ້ກິນຊີ້ນໄກ່. ແຕ່ວ່າເຄື່ອງໃນມັນໝົດແຕ່ຕອນນັ້ນປີ້ງພຸ້ນ. ແຊບ ແຊບ ກົ້ນໄກ່ກົ້ນເປັດນະພີ່ນ້ອງ ແຊບ. ວ່າແຊບ ມັກ. ທ່າມກາງໂຄວິດກຳລັງລະບາດຢ່າງຮຸນແຮງເນາະ ບໍ່ໄດ້ໄປທາງໃດພີ່ນ້ອງເອີຍ. ຢູ່ເຮືອນເຂົາບໍ່ມາຂາຍ ຢູ່ເຮືອນກໍບໍ່ໄດ້ກິນຫຍັງເລີຍນະ. ໄປຕະຫຼາດກໍບໍ່ກ້າໄປ ຢ້ານ. ກະດູກອ່ອນ ກຣຸບໆໆເລີຍເນາະ. ກະດູກ ກະດູກ. ແຊບຫຼາຍ ແຊບຫຼາຍ ພີ່ນ້ອງເອີຍ. ປີ້ງໄກ່ເນາະ ໂອ້ຍ ຂາດແຕ່ຕຳບັກຫຸ່ງ. ເນາະ ແຊບ ແຊບ. ແຊບ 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 ແຊບ. ແຊບຫຼາຍພີ່ນ້ອງ. ທ້າຍນີ້ເນາະພີ່ນ້ອງ ກໍຂໍຝາກຊ່ອງບ່າວຈາຍຄົນໄທບ້ານເນາະ ຢູ່ໃນອ້ອມອົກອ້ອມໃຈພໍ່ແມ່ພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວຈາຍເຮັດຄລິບໃໝ່ຕໍ່ໆໄປເນາະພີ່ນ້ອງ. ລະພົບກັນໃໝ່ເນາະໃນຄລິບໜ້າ. ຂໍຂອບໃຈເນາະ. ບາຍບາຍພີ່ນ້ອງ.